ຢູ່ນີ້ບໍ່ຄືບ້ານບັກຕ້ອມເດ້ ຊິໄປຍິງໂລເລບ້ານ. ມັນເຈັບ. ສາທິດໄດ້ໄໝ? ຕອນນີ້ແມ່ນຂັ້ນຕອນກຳລັງແປງຕົວເປັດຕົວນີ້ ເພື່ອໃຫ້ມັນລົງຕົວ. ເປັດນີ້ແມ່ນເປັດຍິງມາເອງເນາະ. ຄັນໃຜເຊື່ອນີ້ກໍຖືວ່າເຊື່ອ ເຊື່ອກໍເລື່ອງຂອງສູ. ເອີ ເອົາໄມ້ໂຈກມາ. ໂອ້ ລະບົບການສຽບຂອງພວກເຮົາຖືວ່າ ມັນຈະຕ້ອງເຮັດອັນນີ້ເນາະທ່ານຜູ້ຊົມ. ເມື່ອສຽບປຶບຈະໄດ້ຄີອອກມາທັນທີ ແບບທີ່ວ່າບໍ່ຕ້ອງໄດ້ອັນນັ້ນແຫຼະ. ອີກຕົວໜຶ່ງຢູ່ໃສ? ຕັດຄີອອກເລີຍ. ອໍ ເວລາສຽບປຶບນີ້ຄີມັນຈະອອກມາພ້ອມເລີຍ. ຢູ່ໃນບັ້ງໝົດເລີຍນະ. ເອົາລະ ມ່ວນຊື່ນຢູ່ອີກລະ. ອ້າວ ສະບາຍດີແດ່ ບາບີ ບອດຊາ. ສະບາຍດີ. ມື້ນີ້ບອດຊາມາທ່ຽວໃສ? ບອດຊາມາທ່ຽວໃສ? ທະເລ. ທະເລ. ບາບີ ບາບີມາທ່ຽວໃສ? ໂນ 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 ໂນ. ບາຍບາຍ. ອ້າວ ບາຍບາຍຈັ່ງໃດ? ຮ້ອງເພງໃຫ້ປ້າຟັງກ່ອນ. ໂນ ໂນ ໂນ. ຄ່ອຍໆເດີ ຄ່ອຍໆເດີ. ໂນ ໂນ. ຢືນລ້າງປາ ປາລ້າງໜ້າໃສ່ຫົວ. ລິງຕົວຜູ້ຫຼືຕົວແມ່ນີ້ນະ? ລິງກະເທີຍ. ເລີ່ມ. ທ່ານຜູ້ຊົມ ຕອນນີ້ຖືວ່າຄ່ອຍຄ່ຳຍາມແລງກໍພໍດີທີ່ໄດ້ກິນ ຮອດເວລາຮັບປະທານອາຫານ ເຊິ່ງນີ້ຄືເມນູເດັດຂອງພວກເຮົາເນາະ ເຊິ່ງວ່າໄດ້ໄປໄລ່ຍິງກັນຢູ່ໃນພື້ນນ້ຳ ຊື່ວ່າປາເປັດ ບໍ່ແມ່ນປາແຕນນະ ປາເປັດ. ແລະນອກຈາກນັ້ນພວກເຮົາກໍຍັງຈະມີປີ້ງປາ. ຖືວ່າລູກສາວຮ້ອງເລີຍ ຢາກກິນປາເປັດ. ຢາກກິນຫຍັງ? ຢາກກິນປາເປັດຫວາ? ອໍ ຢາກກິນປາເປັດ. ໂອເຄ ຢາກກິນແຮງ ຢາກກິນແຮງ ຢາກກິນປາເປັດນີ້ໄດ໋. ເຄີຍກິນບໍ່? ອັນນີ້ແມ່ນໄດ້ຢູ່ດອກ. ດຽວໆໆ ຢາກຫວາ? ມາພີ່ນ້ອງມາ. ຢາກກິນໝ່ອງໃດ? ຢາກໝ່ອງໃດ? ບອກປ້າ. ອໍ ເປັດນະ ເປັດນະ. ອຸ້ຍຕາຍ. ຂໍທ່າ ແຂງ ເບິ່ງລູກອ້າຍ ລົມທະເລ. ມາ ມາ ມາຫາອ້າຍ. ອາຈານລືມລາຍການຕົງນີ້. ໂອ້ຍຕາຍ. ພີ່ນ້ອງມາ ກະປູ ກະປູ. ໂອ້ ໃຫຍ່. ສຳລັບມື້ນີ້ທາງລາຍການຊໍເພີສະປາຂອງພວກເຮົາກໍຕ້ອງຂໍລາທ່ານໄປກ່ອນ. ກ່ອນທີ່ຈະຈາກໄປ ພວກເຮົາຂໍຂອບໃຈຜູ້ໃຫຍ່ທີ່ອຸປະຖຳລາຍການຂອງພວກເຮົາ ນັ້ນກໍຄື ຟຣີນູແຄັບ ນັ້ນເອງ. ຟຣີນູແຄັບຄືຫຍັງ? ຄືສິ່ງທີ່ສາມາດຕອບໂຈດໃຫ້ກັບແມ່ລູກອ່ອນ. ຖ້າທ່ານໃດຢາກຈະໃຫ້ລູກໄດ້ດື່ມນົມ ປະມານວ່າລັດຖະບານເຮົາກໍຊຸກຍູ້ ແລະ ສົ່ງເສີມຢູ່ແລ້ວ ກໍຄືການດື່ມນົມແມ່ດີທີ່ສຸດ. ເພາະສະນັ້ນລູກນ້ອຍເກີດມາໃໝ່ໆ ລູກແລກເກີດນັ້ນເອງ ທ່ານຢາກຈະໃຫ້ນ້ຳນົມຂອງທ່ານພຽງພໍ ອູ່ເຂົ້າໄວຕ່າງໆໃນຮ່າງກາຍ ນັ້ນກໍຄືວ່າໃຊ້ຟຣີນູແຄັບເທົ່ານັ້ນທີ່ຈະສາມາດຕອບໂຈດໄດ້ທຸກໆບັນຫາ. ພິເສດກວ່ານັ້ນກໍຄືວ່ານ້ຳນົມຂອງທ່ານຈະເຫຼືອເຟືອໃຫ້ກັບລູກໄດ້ກິນກັນຢ່າງແນ່ນອນ. ແລະ ທີ່ນອກຈາກນັ້ນ ພວກເຮົາກໍຕ້ອງຂໍຂອບໃຈທາງບໍລິສັດນະຄອນວຽງ ຮັບເໝົາກໍ່ສ້າງຄົບວົງຈອນ. ທ່ານສາມາດຕິດຕາມທາງລາຍການຊໍເພີສະປາຂອງພວກເຮົາໄດ້ໃນເທບຕໍ່ໄປ. ຂອບໃຈ ບາຍບາຍ. ຈັບປາກ. ຊິເອົາຫຍັງກັບກູ? ຢ່າມາຢ້ຽມຢາມທຳຫົວໃຈອ້າ ບອດຊາຂີ້ໄຫ້. ຍິ້ມ ບາບີຂີ້ໄຫ້. ປາບີຄຳ. ຖ້າຜູ້ໃດຄຳຮູ້ ປ້າຊິພາໄປກິນພິດຊາ. ຖ້າຜູ້ໃດຄຳຮູ້ ປ້າຊິພາໄປຫຼິ້ນໄຮເຕັກ ເອ ເອ. ຖ້າຜູ້ໃດຄຳຮູ້ ປ້າຊິພາໄປທ່ຽວທະເລ ໄປບໍ່? ຖ້າຜູ້ໃດຄຳຮູ້ ຊິເໝົາລົດເມໄປທ່ຽວຊຳເໜືອ. ຖ້າບາບີບໍ່ຂີ້ໄຫ້ ປ້າຊິເອົາໄກ່ໂຕບັກໃຫຍ່ມາປ່ອຍຖິ້ມ ແລ້ວບໍ່ໃຫ້ກິນ. ເຮີ້ຍ sorry sorry ດຽວໆ ຖ້າບອດຊາຄຳຮູ້ ກະເພາະບອດຊາເປັນຄົນງາມງາມ. ຍິ້ມຂອງເຈົ້າກະຫວານ ແຂ້ວຫາຍໄປໃສໝົດ? ຖ້າບອດຊາຄຳຮູ້ ປ້າຊິພາໄປກິນກະແລັມ. ອ້າຍ ຖ້າບາບີຄຳຮູ້ ປ້າຊິພາໄປຂີ່ສະໄລເດີ. ໄປບໍ່? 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 ຄັນໄປກະຍົກມືສູ້ແດ່. ໄປຫວາ? ຖ້າຜູ້ໃດຊິໄປຂີ່ສະໄລເດີ ໂອເຄ ຈະຕ້ອງກິນເຂົ້າຄຳບັກໃຫຍ່ໆກ່ອນ ໂອເຄ ໂອເຄ. ຖ້າຢາກໄປທ່ຽວ ຢາກກິນລົດສະຕໍເບີຣີ ຢາກຈະກິນພິດຊາ ຫຼືຂາໄກ່ ປ້າຈະພາໄປ ໂອເຄ. ຢາກກິນຂາໄກ່ ແຕ່ຈະຕ້ອງກິນເຂົ້າຕອນໃຫຍ່ກ່ອນ ໄດ້ບໍ່? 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 ຖ້າໄດ້ຈັກໜ່ອຍ ປ້າກະຊິພາໄປ. ມ່ວນບໍ່? ມ່ວນບໍ່? ຕົບມືໃຫ້ປ້າກ່ອນ ຕົບມືໃຫ້ປ້າກ່ອນ. ເອີຍ ໂອ້ຍ ເຕັມໃຈຂະໜາດເນາະ. ຫອມແກ້ມພ້ອມ ຫອມແກ້ມພ້ອມ. ໂອ້ຍ ພໍລະ ພໍລະລູກ. ໂອ້ ເອົາເຂົ້າໄປ ຕົກເດ້ລູກ. ອ້າຍ ໂອ້ ໃກ້ເປັນແລ້ວວະ ອາຫານນັ້ນ. ໂອ້ ຮຽບຮ້ອຍປະ? ໂອ້ຍ ເອົາມາຫາແລ້ວແຫຼະ. ນີ້ ເປັນຫຍັງ? ອັນນີ້ກີຕານີ້ໄປໃສແລ້ວນີ້? ໂອ້ຍ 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 ເອົາກີຕາ. ໂອ້ຍ ມື້ນີ້ທາງຊຸບເປີສະປາເນາະ ຖືວ່າມີໂອກາດໄດ້ພາລູກສາວ ຫຼັງຈາກທີ່ໄດ້ເລີກລາກັບທາງຄອບຄົວເນາະ ກໍໄດ້ວ່າໄປຂໍເອົາລູກສາວທັງສອງຄົນມາອອກລາຍການ ມາທ່ຽວ ມາກິນອາຫານການກິນຢູ່ແຖວປ່າແຖວດົງ. ໂອ້ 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 ໂອ້ຍ ມີໂຕ ໂຕ ໂຕ ເຮີ້ຍ ດຽວຈະໄດ້ຊິພາລູກສາວໄປເລາະຕໍ່ເນາະ ເລາະໄປຂີ່ສະໄລເດີ ໂອເຄ ໄປກິນພິດຊາ ໄປກິນກະແລັມ ມາ ປູນ ລູກ ໂອ້ ນະໂມຕັດສະເດີ.